ສະບາຍດີເນາະ ນີ້ກໍມາຕຶກເບັດນີ້ ມາກັບລູກຊາຍສອງຄົນ ເບັດກໍເອົາມາສອງຫຼັງເນາະ ຖ້າມາລຸ້ນນຳກັນຊິໝານຢູ່ບໍ່ ອັນເດ ມືເຜົາເບັດກໍເດ. ຕອນນີ້ກໍກຳລັງສາວຂຶ້ນມາເນາະ ມືເຝົ້າເບັດເຮົາກໍນີ້ ບໍ່ໄດ້ແມ່ນປາກິນປາຫຍັງດອກ ຂຶ້ນມາປ່ຽນເຫຍື່ອ ເບິ່ງເອົາ ຄັ້ງແລກຂອງເພິ່ນນະ ໂອ້ ຍົກເບັດເຮັດຄືປາກິນປາຫຍັງໄດ໋ ຄືພຽງນີ້ ເບິ່ງແດ່ພຸ້ນ ຢ້ານມັນເກາະເດ້ ພໍ່ເລີຍມາເອົາຂຶ້ນ ໃນຫັ້ນມັນມີຫຍ້າເນາະ ກໍເລີຍຢ້ານມັນເກາະແດ່. ຕອນນີ້ກໍກຳລັງສຽບເຫຍື່ອ ເຫຍື່ອຂີ້ຈະເດືອນໄປຂຸດມາດອກ ກໍຊິເອົາມາສຽບແລ້ວມັນກໍໄຕ່ໄປເກືອບເບິດແລ້ວແຫຼະ ຍັງຢູ່ສອງສາມໂຕດອກ ຂີ້ຈະເດືອນກໍດີ ເອົາມາສຽບວ່າຊິຕຶກອີກຈັກລອບ ຈັ່ງໃດມັນບໍ່ໄດ້ແລ້ວກໍຊິເມືອຊະດອກ ກໍເລີຍບໍ່ໄດ້ໄປຂຸດມາເພີ່ມ ຂີ້ຈະເດືອນກໍຂຸດເອົາແຖວຂ້າງທາງແຫຼະ ມັນບໍ່ໄດ້ອຶດເນາະ ຂີ້ຈະເດືອນມັນຫຼາຍຢູ່ແລ້ວເດ້ ແຕ່ຄຳບາດຊິໄປເອົາຄັກໆ ມັນກໍອຶດເຕີບນີ້ແຫຼະ ກົນເອົາພ້າໄປຂຸດເອົາເພື່ອຊິໄດ້ ໂຍນລົງໄປຄັນທີສອງ ນີ້ກໍເປັນໝາຍທີສອງເນາະ ໝາຍແລກມັນນັ້ນບໍ່ໄດ້ ນ້ຳມັນໄຫຼໂພດ ກໍເລີຍຍ້າຍມານີ້ ຂ້າງສວນທຸລຽນນ້ອຍນັ້ນແຫຼະ ເລີຍມາລອງຕຶກນີ້ ເຫັນເຂົາມາຕຶກຫຼາຍແລ້ວ ເຂົາໄປໃສ່ຫົວອາຫານເດ້ ເຮົາເອົາຕ່າງບໍ່ໄດ້ ເອົາຂີ້ຈະເດືອນເດ້ ເດ້ເນາະ ປາເຮົາກໍດີ ໂຕແລກແລ້ວກໍໂຕດຽວນີ້ເລີຍ ເກັບເມືອລະບາດນີ້ ຄ່ຳລະ 3 ໂມງລະ ເດ້ ບັນຍາກາດເຮົາກໍດີ ໄດ້ເມືອລະບາດນີ້.